ນດັງແຄມບ້ານ ຢ່າຢູ່ທ່ານເພິ່ງສາ ແຄມດົງນາປ່າເລົາເຮືອງ ເຄຫະເຮືອໄຮ່ນາສວນ ທັງໝູ່ມວນອາຮັກ ອັນເປັນເສືອຍັກຄັນທະພະນາຄາ ຕິດທັນຕາຢູ່ໃນຄູຫາພູຜາເຖື່ອນ ທັງທາງດຳ ແລະ ທາງມົນ ທີ່ເຕັມຕ້ອງສົມກັນ ອັນວ່າທັງສະມາ ນາມິ ສິລະສາ ຫັງ ເຕສັງ ທຳມັນຈະ ສັງຄັນຈະ ອາທະເຣນະ ນະມາມິຫັງ ນະມະກາຣານຸພາເວນະ ຫັນຕະວາ ສັບເພ ອຸປັດທະເວ ອະເນກາ ຍາດໂຍມພຸດທະສາສະນິກະຊົນທີ່ຮັກແພງທັງຫຼາຍ, ເຮົາທັງຫຼາຍເຄີຍໄດ້ຍິນວ່າສິມ, ເອີ້ນວ່າສິມ, ພາສາທາງເມືອງຫຼວງພະບາງບູຮານເພິ່ນເອີ້ນວ່າອາລາມ ຫຼືບາງບ່ອນກໍເອີ້ນວ່າພັດທະສີມາ ເປັນຕົ້ນ. ຄຳວ່າສິມ ຫຼືພັດທະສີມານີ້ ຖ້າແປໂດຍພະຍັນຊະນະ ຫຼືແປໂດຍສັບ ໝາຍເຖິງຂອບເຂດທີ່ພະສົງໄດ້ກຳນົດເອົາໄວ້ ໂດຍໄດ້ຮັບການເຫັນດີ ແລະ ອະນຸຍາດຈາກຝ່າຍລັດຖະ ຄືທາງຝ່າຍບ້ານເມືອງເຫັນດີ ແລ້ວເຮົາກຳນົດເປັນຂອບເຂດອັນໜຶ່ງໄວ້ໂດຍສະເພາະ ເພື່ອໃຊ້ເປັນສະຖານທີ່ປະຊຸມສົງ ແລະ ເຮັດສັງຄະກຳອື່ນໆ ເຊັ່ນວ່າ ລົງອຸໂບສົດສັງຄະກຳ, ໃຫ້ການອຸປະສົມບົດ ຫຼື ບວດລູກບວດຫຼານເຂົ້າໃນພະພຸດທະສາສະໜາ, ສູດໃຫ້ຜ້າກັນຖິນ ຫຼື ສູດອະພານກຳ ເປັນຕົ້ນ. ເຮົາຕ້ອງເຮັດຢູ່ໃນພັດທະສີມາ. ສັງຄະກຳແມ່ນວຽກໃຫຍ່ຂອງພະສົງ ແລະ ເປັນກິດສຳຄັນສູງສຸດຂອງຄະນະສົງ. ຕ້ອງເຮັດຢູ່ໃນເຂດພັດທະສີມາເທົ່ານັ້ນ, ຈະເຮັດຢູ່ນອກເຂດສີມາບໍ່ໄດ້. ດ້ວຍເຫດນັ້ນ ທາງພະພຸດທະສາສະໜາຈຶ່ງມີຄວາມຈຳເປັນທີ່ຈະຕ້ອງກຳນົດໃຫ້ມີເຂດສີມາໃຫ້ສົມບູນແບບ ເພື່ອສະດວກໃນການເຮັດພິທີສັງຄະກຳ ດັ່ງທີ່ກ່າວມາເບື້ອງຕົ້ນນັ້ນ.